ສະບາຍດີ, ມື້ນີ້ມາສານລາຍດອກຈະຕຸລັດ, ດອກສີ່ຫຼ່ຽມນ້ອຍໆເນາະ, ເປັນດອກສີ່ຫຼ່ຽມຈະຕຸລັດ. ເຮົາເອົາຕອກມາວາງເນາະ ປະມານ 33 ເຊັນເນາະ, ເອົາສ່ຳໃດກໍໄດ້ເນາະ, 20 ປາຍເຊັນກໍໄດ້ເນາະ, ອັນນີ້ເອົາ 33 ເຊັນ. ເລີ່ມຕົ້ນເຮົາ ເສັ້ນທີໜຶ່ງນີ້ແມ່ນຂ້າມສາມຍົກສາມເນາະ, ເປັນລາຍສາມ, ຂ້າມສາມຍົກສາມ, ຂ້າມສາມຍົກສາມ, ຂ້າມສາມຍົກສາມ ໄປຈົນສຸດເນາະ. ເລີ່ມຕົ້ນແມ່ນຂ້າມສາມກ່ອນເນາະ, ຂ້າມສາມຍົກສາມໄປ. ເສັ້ນທີໜຶ່ງອັນນີ້. ເສັ້ນທີສອງ, ເສັ້ນທີສອງນີ້ເຮົາສານເປັນລາຍຂັດເນາະ, ຂ້າມໜຶ່ງຊະກ່ອນເນາະ, ຂ້າມໜຶ່ງແລ້ວຈຶ່ງຍົກໜຶ່ງ, ແລ້ວຈຶ່ງຂ້າມໜຶ່ງ ແລ້ວກໍຍົກໜຶ່ງ, ຂ້າມໜຶ່ງ ຍົກໜຶ່ງ, ຂ້າມໜຶ່ງ ຍົກໜຶ່ງ, ເພາະມັນເປັນລາຍຂັດ. ເສັ້ນທີສອງນີ້ເປັນລາຍຂັດ. ເຮົາພະຍາຍາມຄ່ອຍສອດໄປເນາະ, ເພາະວ່າເຮົາສານເລີ່ມແລກນີ້ມັນກະຕອກບໍ່ທັນໄດ້ຢູ່ຕົວຄັກເນາະ, ເຮົາພະຍາຍາມສອດໄປເທື່ອລະເສັ້ນ ເທື່ອລະເສັ້ນ. ເສັ້ນທີສອງນີ້ເປັນລາຍຂັດ, ເລີ່ມຕົ້ນດ້ວຍຂ້າມໜຶ່ງ ຍົກໜຶ່ງ, ຂ້າມໜຶ່ງ ຍົກໜຶ່ງ ໄປຈົນສຸດເນາະ. ເສັ້ນທີສາມ, ເສັ້ນທີສາມນີ້ເຮົາກໍຂ້າມສາມເລີຍ, ເຮັດເປັນລາຍສາມເນາະ, ຂ້າມສາມ ຍົກສາມ, ຂ້າມສາມ ຍົກສາມ, ຂ້າມສາມ ຍົກສາມ ໄປເລີຍ. ບໍ່ໃຫ້ຫຼົງເນາະ, ບໍ່ໃຫ້ໄປຫຼົງຂ້າມສອງ ຫຼືວ່າຂ້າມໜຶ່ງ, ຂ້າມສອງ ຫຼືວ່າຂ້າມສີ່ເນາະ, ບໍ່ໃຫ້ເຮັດ, ຕ້ອງເປັນຂ້າມສາມ ຍົກສາມເທົ່ານັ້ນ. ເສັ້ນທີສີ່, ເສັ້ນທີສີ່ນີ້ແມ່ນຍົກສາມ, ຍົກສາມ ຂ້າມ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 ສາມ ໄປເລີຍ. ເສັ້ນທີສີ່. ຄືກັນກັບເຮົາສານລາຍສາມເນາະ, ມັນສະຫຼັບກັນເນາະ, ເສັ້ນໜຶ່ງລະລາຍຂັດ, ເສັ້ນຕໍ່ໄປລະລາຍສາມ, ເສັ້ນຕໍ່ໄປລາຍຂັດ, ເສັ້ນຕໍ່ໄປກໍລາຍສາມ, ມັນເປັນແນວນັ້ນເນາະ. ອັນນີ້ແມ່ນເສັ້ນທີສີ່, ເສັ້ນທີສີ່ນີ້ແມ່ນໄດ້ຍົກສາມ ຂ້າມສາມ, ຍົກສາມ ຂ້າມສາມ. ສຳຄັນແຕ່ໂຕເລີ່ມຕົ້ນເນາະ, ເຮົາຕ້ອງໄດ້ຍົກກ່ອນ, ເສັ້ນທີສີ່ນີ້ຍົກສາມກ່ອນເນາະ. ບັດນີ້ເລີ່ມໄປເສັ້ນທີຫ້າ, ເສັ້ນທີຫ້າເຮົາກໍສານເປັນລາຍຂັດ, ແຕ່ວ່າເຮົາຕ້ອງໄດ້ຍົກໜຶ່ງ, ເລີ່ມແລກນີ້ຍົກໜຶ່ງ, ຍົກໜຶ່ງ ຂ້າມໜຶ່ງ, ແລ້ວກໍຍົກໜຶ່ງ ຂ້າມໜຶ່ງ, ຍົກໜຶ່ງ ຂ້າມໜຶ່ງ ໄປຕະຫຼອດ. ເຮົາຈື່ແຕ່ວ່າເສັ້ນທີຫ້ານີ້ເລີ່ມແລກມັນຕ້ອງໄດ້ຍົກໜຶ່ງ, ຍົກໜຶ່ງ ຂ້າມໜຶ່ງ ແລ້ວກໍຍົກໜຶ່ງ ຂ້າມໜຶ່ງ ໄປເລີຍ. ຮອດເຄິ່ງກາງນີ້ມັນມັກຫຼົງເນາະ, ເຮົາພະຍາຍາມບໍ່ໃຫ້ຫຼົງໄປຂ້າມສອງ ຫຼືວ່າຍົກສອງ, ບໍ່ໃຫ້ຫຼົງໄປໃນນັ້ນເນາະ, ພະຍາຍາມຕ້ອງແມ່ນຍົກໜຶ່ງ ຂ້າມໜຶ່ງ, ຍົກໜຶ່ງ ຂ້າມໜຶ່ງ ໄປຕະຫຼອດ. ນີ້ເປັນເສັ້ນທີຫ້າແລ້ວເນາະ. ບັດນີ້ເສັ້ນທີຫົກ, ມັນຈັດບໍ່ຢາກຫຼົງເນາະ, ມັນຈັດບໍ່ຢາກເຂົ້າ. ຕອກເຮົາຕ້ອງໄດ້ອ່ອນໆ ມັນຈຶ່ງເຂົ້າດີເນາະ. ນີ້ເສັ້ນທີຫົກ, ເສັ້ນທີຫົກນີ້ແມ່ນຍົກສາມ, ຍົກສາມ ຂ້າມສາມ, ຍົກສາມ ຂ້າມສາມ. ຕ້ອງແມ່ນຍົກສາມຊະກ່ອນເນາະ, ເສັ້ນທີຫົກນີ້ຕ້ອງໄດ້ຍົກສາມຊະກ່ອນ ແລ້ວຈຶ່ງຂ້າມສາມ. ຍົກສາມຂ້າມສາມໄປຕະຫຼອດເນາະ. ເສັ້ນທີເຈັດ ເສັ້ນທີເຈັດນີ້ມັນຈະອອກມາຄືເສັ້ນທີໜຶ່ງເນາະ, ມັນຄົບຮອບລາຍຂອງມັນແລ້ວ ມັນອອກມາຄືເສັ້ນທີໜຶ່ງ. ເສັ້ນທີໜຶ່ງເຮັດແນວໃດ? ກໍຄືວ່າຂ້າມສາມຍົກສາມເນາະ, ຂ້າມສາມຍົກສາມໄປເລີຍ. ມັນອອກມາຄືເສັ້ນທີໜຶ່ງ ເສັ້ນທີເຈັດນີ້ເນາະ, ກໍຄືວ່າຂ້າມສາມຍົກສາມ. ເຮົາເລືອກເອົາເສັ້ນອ່ອນເນາະ, ບໍ່ຊັ້ນມັນບໍ່ຢາກເຂົ້າ, ໄດ້ປ່ຽນເສັ້ນ, ເລືອກເອົາເສັ້ນອ່ອນໆນີ້. ຂ້າມຕານີ້ເຮົາຕ້ອງໄດ້ເລືອກເອົາເສັ້ນອ່ອນ ເພາະວ່າມັນຈັດບໍ່ຢາກເຂົ້າ. ເສັ້ນທີເຈັດແມ່ນຂ້າມສາມຍົກສາມ, ຂ້າມສາມຍົກສາມ, ຂ້າມສາມຍົກສາມໄປເລີຍ. ເສັ້ນທີເຈັດມັນອອກມາຄືເສັ້ນທີໜຶ່ງເນາະ, ເສັ້ນທີແປດຄືເສັ້ນທີສອງ, ເສັ້ນທີເກົ້າກໍຄືເສັ້ນທີສາມ, ອອກໄປແບບນັ້ນ. ບາດນີ້ເສັ້ນທີແປດເນາະ, ເສັ້ນທີແປດນີ້ຕ້ອງໄດ້ຂ້າມໜຶ່ງ ຄືກັນກັບເສັ້ນທີສອງນະ. ເສັ້ນທີແປດນີ້ຕ້ອງໄດ້ຂ້າມໜຶ່ງ, ຂ້າມໜຶ່ງຍົກໜຶ່ງ, ຂ້າມໜຶ່ງຍົກໜຶ່ງ, ຂ້າມໜຶ່ງຍົກໜຶ່ງໄປຕະຫຼອດ. ເຮົາຊິເກັບແບບນີ້ກ່ອນຈຶ່ງສານກໍໄດ້ເນາະ, ຫຼືເຮົາຊິຄ່ອຍສານຄ່ອຍສອດເຂົ້າໄປເລີຍກໍໄດ້. ຫຼືເຮົາຊິເກັບຂຶ້ນມາແບບນີ້ ແລ້ວເຮົາຈຶ່ງເອົາຕອກສານສານເຂົ້າໄປນີ້ກໍໄດ້ຄືກັນ. ອັນນີ້ເປັນເສັ້ນທີແປດ. ເສັ້ນທີແປດນີ້ຕ້ອງໄດ້ຂ້າມໜຶ່ງກ່ອນເນາະ, ຂ້າມໜຶ່ງຍົກໜຶ່ງ, ຂ້າມໜຶ່ງຍົກໜຶ່ງໄປຕະຫຼອດ. ບາດນີ້ເສັ້ນທີເກົ້າມັນຈະຄືເສັ້ນທີສາມ, ເສັ້ນທີເກົ້າມັນຈະຄືເສັ້ນທີສາມ ແລ້ວກໍຕໍ່ໆໄປ. ເສັ້ນທີເກົ້ານີ້ແມ່ນຂ້າມສາມ, ຂ້າມສາມຍົກສາມ, ຂ້າມສາມຍົກສາມ, ຂ້າມສາມຍົກສາມໄປເລີຍ. ບາດນີ້ເສັ້ນທີ 10 ເສັ້ນທີ 10 ນີ້ແມ່ນຍົກສາມເນາະ, ກົງກັນຂ້າມກັບເສັ້ນທີເກົ້າເນາະ, ເປັນກົງກັນຂ້າມກັນເລີຍ. ເສັ້ນທີ 10 ນີ້ແມ່ນໄດ້ຍົກສາມ, ຍົກສາມຂ້າມສາມ, ຍົກສາມຂ້າມສາມ, ຍົກສາມຂ້າມສາມ. ເສັ້ນທີ 10 ນີ້ຕ້ອງໄດ້ຍົກສາກ່ອນເນາະ, ຍົກສາມຂ້າມສາມ, ຍົກສາມຂ້າມສາມໄປຈົນສຸດ. ນີ້ເປັນເສັ້ນທີ 10 ເນາະ, ມັນຈັດບໍ່ຢາກເຂົ້າພີ່ນ້ອງ, ມັນຕ້ອງໄດ້ໃສ່ແຮງກົດລົງ. ເສັ້ນທີ 11 ເສັ້ນທີ 11 ນີ້ກໍກັບມາເປັນລາຍຂັດອີກເນາະ, ຕ້ອງໄດ້ຍົກໜຶ່ງສາກ່ອນ, ຍົກໜຶ່ງສາກ່ອນ ແລ້ວກໍຂ້າມໜຶ່ງ ຍົກໜຶ່ງ, ຍົກໜຶ່ງ ຂ້າມໜຶ່ງ, ຍົກໜຶ່ງ ຂ້າມໜຶ່ງ, ໝາຍຄວາມວ່າຍົກໜຶ່ງຂ້າມໜຶ່ງໄປຕະຫຼອດ. ຍົກໜຶ່ງຂ້າມໜຶ່ງໄປຕະຫຼອດ. ນີ້ເປັນເສັ້ນທີ 11. ເຮົາກໍເຮັດແບບນີ້ແຫຼະພີ່ນ້ອງ, ຕໍ່ໆກັນໄປເລີຍ. ນັບແຕ່ເສັ້ນທີເຈັດຂຶ້ນມາ ເຮົາກໍສັງເກດໄດ້ເລີຍ. ເສັ້ນທີ 12 ນີ້ແມ່ນຍົກສາມເດີ້, ເສັ້ນທີ 12 ນີ້ຍົກສາມຂ້າມສາມ, ຍົກສາມສາກ່ອນເນາະ, ແລ້ວຍົກສາມຂ້າມສາມ, ຍົກສາມຂ້າມສາມມາເລີຍ. ນີ້ຈະໄດ້ປະມານນີ້ເນາະ, ໄດ້ສາມສີ່ຕາແລ້ວ. ເຮົາສານມາເລື້ອຍໆ, ເຮົາສານມາປະມານນີ້ແລ້ວ ເຮົາກໍຖືວ່າຈະພໍແລ້ວເນາະ. ອັນນີ້ສານເປັນຕົວຢ່າງໃຫ້ເບິ່ງເນາະ, ພໍແລ້ວ. ເສັ້ນສຸດທ້າຍນີ້ແມ່ນໄດ້ຂ້າມສາມຍົກສາມເນາະ, ຂ້າມສາມຍົກສາມ ຂ້າມສາມຍົກສາມມາ. ນີ້ເອົາສ່ຳນີ້ກໍພໍເນາະ ເປັນຕົວຢ່າງໃຫ້ເບິ່ງ. ຕອກທີ່ເຮົາຂັດໄວ້ນີ້ເຮົາກໍເອົາອອກເນາະ, ສານພາງໄວ້ແລ້ວເຮົາກໍເອົາອອກ. ຈະໄດ້ລາຍອອກມາແບບນີ້ພີ່ນ້ອງ, ລາຍຈັດຕຸລັດເປັນດອກນ້ອຍໆນີ້ ລາຍສວຍງາມ. ມາປີ້ນເບິ່ງຟາກນີ້ກໍຄືກັນເນາະ, ອອກລາຍຄືກັນເລີຍ, ຟາກນີ້ກໍອອກລາຍຄືກັນ. ຢ່າລືມຮຽນສານພີ່ນ້ອງ, ເຮັດຕອກອ່ອນໆ. ຕອກເຮົາຍ້ອມສີກ່ອນຈຶ່ງມາສານ ມັນຈຶ່ງງາມ.